ສະບາຍດີທຸກຄົນ, ຕອນນີ້ຄຳພູນກຳລັງຊິພາທຸກຄົນໄປເບິ່ງບັນຍາກາດຕອນໄປກິນປາຢູ່ດອນ. ດອນທີ່ເວົ້ານີ້ບໍ່ແມ່ນດອນມີເຮືອນຜູ້ເຮືອນຄົນເດີ, ດອນກົກໄຂ່ ດອນກົກກຸ້ມ. ເຊິ່ງດອນນີ້ແມ່ນຂ້ອຍຖາງໄວ້ຫຼາຍປີແລ້ວ, ໄປຍາມໃດກໍກິນທຸກເທື່ອ. ໄປກິນປາຢູ່ດອນ ເຮົາຕ້ອງກະກຽມຖ້ວຍກຽມບ່ວງ, ກຽມບັກພິກ ແປ້ງນົວ ປາແດກ. ຕອນທີ່ຂ້ອຍກິນປານີ້ຈະບໍ່ໄກຈາກເຮືອນຂ້ອຍປານໃດ, ປະມານ 200 ແມັດ, ເອີ້ນໃສ່ກັນກໍໄດ້ຍິນ. ດຽວເຫັນຫຼັງຄາເຮືອນຂ້ອຍຢູ່ ກໍຄືຢູ່ຂ້າງຕົ້ນຕານ ເພາະວ່າເຮືອນຂ້ອຍຈະຢູ່ໃຕ້ສຸດຂອງບ້ານຫາງດອນຮີນ້ອຍ. ບັນຍາກາດນີ້ເຢັນຄັກເຢັນແນ່ທຸກຄົນເອີຍ, ເບິ່ງແຕ່ນ້ຳພຸ້ນ. ອີກບໍ່ພໍຄາວໜຶ່ງ ສາວສວຍກັບບ່າວຍົມ ແລະ ເຖົ້າແກ່ນ້ອຍເພິ່ນກຳລັງມາຮອດ. ເບິ່ງຄວາມດີໃຈຂອງເຖົ້າແກ່ນ້ອຍ, ເພິ່ນຢູ່ຫົວເຮືອ ເພິ່ນພາຍເຮືອເອງ. ເພິ່ນປວດມາຮ້ອນນີ້ກໍປວດມາອາບນ້ຳ. ນີ້ແຫຼະສຸພາສິດເພິ່ນວ່າ 10 ປີອາບນ້ຳບໍ່ລາວ 20 ປີລົມເສົາບໍ່ບື. ອີກຄາວໜຶ່ງ ສາວກັງກຳລັງມາຮອດ, ສາວກັງລາວມາກັບອ້າຍໂຫຼດ. ສ່ວນອ້າຍໂຫຼດລາວເປັນຄົນຍິງປາລົງມາ, ລາວບໍ່ໄດ້ຂີ່ເຮືອນຳສາວກັງ. ອີກຄາວໜຶ່ງ ທ້າວແດງກຳລັງລົງມາຮອດ, ເຊິ່ງທ້າວແດງກຳລັງລົງມາແຕ່ໄທ, ເພິ່ນກໍເລີຍລົງໄປກິນປາຢູ່ດອນຮີນ້ອຍ. ເຫັນວ່າລົງແຊ່ແບບນີ້ຊິມີປີງບໍ່ມີເດີທຸກຄົນ, ເພາະວ່າມັນເປັນນ້ຳໄຫຼ ເປັນນ້ຳໃສ. ຕອນນີ້ເຂົາກຳລັງກະກຽມຟືນ ແລະກໍສຸມໄຟໄວ້ຖ້າ. ສາວສວຍກັບເຖົ້າແກ່ນ້ອຍເພິ່ນກໍນັ່ງຢູ່ຄົວ ແລະກໍລ້າງຖ້ວຍຖ້າຊາມໄດ້ເຮັດກິນ. ອີກບໍ່ພໍຄາວ ອ້າຍໂຫຼດກັບບ່າວຍົມກັບສາວກັງເພິ່ນກຳລັງມາແຕ່ຫາກິນ. ໄດ້ປາມື້ນີ້ກໍບໍ່ຄ່ອຍຫຼາຍປານໃດ ເພາະວ່າເວລາມັນສັ້ນ. ປາທີ່ໄດ້ມາມື້ນີ້ບໍ່ຄ່ອຍໄດ້ປາເພຍ ໄດ້ແຕ່ປາປາກ. ແມ່ຄົວປະຈຳຂອງເຮົາກໍຄືສາວກັງນັ້ນເອງ. ສາວກັງ ແລະ ບ່າວໂຫຼດນີ້ເປັນພໍ່ຄົວ ເປັນແມ່ຄົວປະຈຳເລີຍ ແລະກໍເຮັດກິນແຊບພ້ອມ. ໄປທຸກເທື່ອສ່ວນຫຼາຍມີແຕ່ລາວແຫຼະເປັນແມ່ຄົວ. ຂອງກິນຂອງເຮົາກໍຊິມີກ້ອຍແດ່ ແລະກໍມີປີ້ງປາແດ່. ພໍ່ເພັດວິໄລລາວກໍປັ້ນເຂົ້າສາກ່ອນ ເພາະວ່າລາວຢ້ານກະເພາະຂຶ້ນ. ອາຫານທີ່ລາວກິນກໍຄືປີ້ງປາກະເດີດ ຫຼືວ່າປາອີເຕີບ, ຫຼາຍຄົນກໍເອີ້ນບໍ່ຄືກັນເນາະ. ຕຳກ້ອຍແລ້ວເພິ່ນກໍແກ້ມກັນສາກ່ອນ, ມີບ່າວໂດດແດ່ ມີທ້າວແດງແດ່ ມີບ່າວຍົມແດ່. ປີ້ງປາໃໝ່ໆຈັ່ງຊີ້ນີ້ໂຄດແຊບເດີທຸກຄົນເອີຍ, ເທິງແຊບເທິງມັນໃດ໋ ປາແບບນີ້ ມັນນົວດີ ມັນເປັນປາໃໝ່. ບັນຍາກາດຢູ່ເກາະຢູ່ດອນກໍຊິປະມານນີ້ລະທຸກຄົນ. ນີ້ແຫຼະຄືວິຖີຊີວິດຂອງຄົນສີ່ພັນດອນ ແລະ ການຫາຢູ່ຫາກິນ. ຄາວຂ້ອຍຍັງນ້ອຍ ຂ້ອຍກໍເຮັດແບບນີ້ລະທຸກຄົນເອີຍ. ຄາວຍັງນ້ອຍ ຂ້ອຍບໍ່ຄ່ອຍໄດ້ກິນກັບຜູ້ໃຫຍ່ປານໃດ, ມີແຕ່ກິນກັບໝູ່ລຸ້ນຊ່ຳດຽວກັນ. ລົງໄປຫາປໍມອງ ຫຼືວ່າຕຶກແຫ ເຂົາເອີ້ນວ່າກິນປາດອນ. ມາເບິ່ງຄຳເຂົ້າສາວກັງພີ່ນ້ອງ, ໂອ້ຍ ລາວພັນພຸ້ນນະ ຈົນຊິເອົາເຂົ້າບໍ່ໄດ້. ກິນໃຫ້ໂລກຈຳໄປເລີຍ ຄັນເປັນແບບນີ້ຂ້ອຍວ່າ. ຜູ້ໃດກິນເຂົ້າບໍ່ແຊບ ມາເບິ່ງສາວກັງກິນນີ້ ຂ້ອຍຢ້ານຢາກແນ່ນອນ. ຖ້າວ່າທຸກຄົນມັກບັນຍາກາດແບບນີ້ກໍຄອມເມັນມາໄດ້ເດີ, ຫຼືຢາກໄປສຳຜັດດ້ວຍຕົນເອງກໍຄອມເມັນ ຫຼືວ່າສອບຖາມມາໄດ້, ເຮົາຈະພາໄປຫຼິ້ນໄປກິນປາ. ທາງໄປກໍບໍ່ໄກປານໃດ, ອອກຈາກຕະຫຼາດເມືອງແສນປະມານ 30 ນາທີ ຖ້າວ່າເຮືອນ້ອຍ. ຄັນຂີ່ລົດກໍຊິປະມານ 4-5 ນາທີນີ້ລະເນາະ. ຫຼັງຈາກກິນເຂົ້າແລ້ວໆ ຂ້ອຍກຳລັງລົງເຮືອຊິເມືອ, ເພາະວ່າບັນຍາກາດມື້ນີ້ເບິ່ງແລ້ວຄືຝົນຊິຕົກ ຢ້ານເມືອບໍ່ໄດ້. ເມືອມື້ນີ້ກໍຊິມີເຖົ້າແກ່ນ້ອຍແດ່ ແລ້ວກໍລູກສາວສານີ້. ນ້າບ່າວນ້າສາວເພິ່ນກໍຍັງບໍ່ທັນໄດ້ເມືອ, ໄປແວ່ເອົາເຄື່ອງຢູ່ນຳປ້າວັນ. ຄັນວ່າຊິນອນພີ້ກໍບໍ່ນອນ, ຄ່ຳພໍແຮງແລ້ວລາວວ່າ. ຄືວ່າລະເນາະ, ນ້າບ່າວນ້າສາວປ້າລຸງບໍ່ໄດ້ມາດົນແລ້ວ ເພິ່ນກໍຢາກໃຫ້ນອນນຳ. ນີ້ຄືເສັ້ນທາງໄປເສັ້ນທາງມາຂອງບ້ານຂ້ອຍ. ແກ້ງແຕ່ລະບ່ອນນີ້ກໍເປັນຕາຢ້ານເດ້ທຸກຄົນ ຖ້າວ່າບໍ່ເຄີຍໄປ. ສ່ວນຂ້ອຍເອງກໍຊິນແລ້ວເນາະ, ຊິນໃນການໄປການມາ. ບ້ານຂ້ອຍເປັນຕາຢ້ານແຕ່ແກ້ງຫັ້ນລະເນາະ, ແຕ່ວ່ານ້ຳມັນຕື້ນດີ. ຄາວໜຶ່ງສາວສວຍກັບບ່າວຍົມລາວກຳລັງມາຮອດຂ້ອຍ. ເມື່ອມາຮອດດອນທານ ມາເຫັນເດັກນ້ອຍອາບນ້ຳເປັນໝູ່ ໄດ້ແລ້ວປະມານ 10 ກວ່າຄົນ. ຄືເຫັນຄາວຍັງນ້ອຍອາບຈົນຕາແດງກໍຍັງບໍ່ຂຶ້ນຢູ່. ຂອບໃຈທຸກຄົນທີ່ເຂົ້າເບິ່ງຄລິບ. ຝາກກົດໄລກົດແຊແດ່ເດີທຸກຄົນ. ຝາກຕິດຕາມຄຳຄູນໃນຊ່ອງຢູທູບແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ.